ແມ່ນເຮົາເອົາໄວ້ຢູ່ຕົ້ນໄມ້ໃຫຍ່ນີ້ ບອກແລ້ວ ອີອ້າຍເອີຍ ລົງແຊງເອົາໂລດນີ້ ເຄື່ອງກິນພໍເບີຍແລ້ວ ຜັກນັ້ນ ຊື້ດິນຢູ່ໃສກໍບໍ່ໃຫ້ຜູ້ນັ້ນທວງ ແລ້ວໃຫ້ຢູ່ດີມີແຮງ ລົງເອົາ. ແບບນັ້ນນະ ມັນ ຕ້ອງປະສານຄວາມລະເທິງເນາະ. ເອີ ເວົ້າພາສາຜູ້ຊາຍນັ້ນແຫຼະ ຜູ້ບ່າວນະ ຜູ້ສາວປະເນາະ ແບບເອົາຜົວໃໝ່. ເອີ ແບບເມຍປະ. ເອີ ເມຍປະ ແຟນປະ ແມ່ນເມຍ. ໂອ້ ໂດຍ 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 ອັນຄືຄົບກັນ. ເອີ ຄົບກັນແລ້ວຜູ້ສາວເອົາຜົວປະ. ເອີ ແລ້ວຜູກຄໍຕາຍ. ເອີ ຜູກຄໍຕາຍ. ຈັກຄົນ? ທະວີບ້ານໃຫຍ່ນະ. ຈັກຄົນແລ້ວໃນບ້ານນີ້? ທະວີກໍຜູກຄໍຕາຍ ພໍລະມີກໍຜູກຄໍຕາຍ. ເອົາ ສະບາຍດີ. ສະບາຍດີ. ໄປໄດ້ເບີຍນະຮະ ທີ່ບໍ່ໄດ້. ເຮົາຊິພາເພິ່ນໄປເບິ່ງທີ່ດິນໝວດທີ 2 ເນາະ. ແມ່ນ. ຟັງຕິດຕາມ. ເອົາ ສະບາຍດີບໍ່ລະ? ສະບາຍດີ ສະບາຍດີເດີ. ໂອ້ ສະບາຍດີ ສະບາຍດີບ່າວພອນ. ສະບາຍດີ. ໂອ້ ໄປບ່າວພອນ ທາງນ້ອງເພິ່ນທີ່ບໍ່ໄດ້ເນາະທຸກຄົນ. ຄືເວົ້າງ່າຍໆວ່າດິນຊາຍບໍ່ ຫຼືວ່າຈັ່ງໃດ? ໜ້າຈະເປັນດິນຊາຍເນາະທຸກຄົນເນາະ. ອັນນີ້ເພາະວ່າອັນທາງເຮົາເບິ່ງທີ່ດິນຢູ່ກະນອກ ເຂົາເຈົ້າໃຫ້ລາຄາ ຫຼືວ່າບອກລາຄາມາໃນ 60,000 ບາດເນາະທຸກຄົນເນາະ. ອັນຄືຢູ່ທາງໃນບ້ານນີ້ ທາງນ້ອງເບີຍເພິ່ນວ່າ 10 ລ້ານເທິງເຮືອນພ້ອມ. ແຕ່ເຮົາກະຊິພານ້ອງເຂົ້າໄປເບິ່ງຢູ່ໃນບ້ານນີ້ເນາະທຸກຄົນ ວ່າມັນຊິເປັນຕາຊື້ຢູ່ບໍ່ຫຼືບໍ່ເນາະ. ໄປໄດ້ທີ່ບໍ່ໄດ້ເບີຍ. ໂອ້ ຕິດໜ້າແຂ້ງກໍບໍ່ຈັກ ຕິດຫຼັງແຂ້ງ ຕິດຫຼັງແຂ້ງ ຈະເຈືອດເນາະທຸກຄົນເນາະ. ເພື່ອຊິຮອດບ້ານນ້ອງນີ້ກະ ໂອ້ໂທ້ ທຸກຄົນເອີຍ ກໍພໍແຮງເຕີບ. ອັນນີ້ຄືຖະໜົນຫົນທາງເຂົ້າໝູ່ບ້ານຂອງນ້ອງທຸກຄົນ. ແມ່ນ ຢາກລຳບາກເຮົາບໍ່ພໍທາງເຂົ້າເນາະ. ຄັນເປັນອັນຍາມຝົນ ທຸກຄົນ ລະດູຝົນນີ້ກໍຈະຍາກໄດ໋ ຈະຍາກອີກແບບໜຶ່ງເນາະ. ອັນນີ້ໄຄແຕ່ວ່າອັນຍາມແລ້ງທຸກຄົນ. ອໍ ເອົາລົດ ຂຶ້ນລົດຈັກບໍ່ໄດ້ບໍ່ ບ່າວພອນ? ດຶງເອົາ ມີເຊືອກຢູ່. ໂອ້ ມີເຊືອກຢູ່. ອໍ ແມ່ນອີ່ຫຼີທຸກຄົນ ເຮົາຄິດວ່າບໍ່ມີເຊືອກໄປ. ບໍ່ ຄ່ອຍໆໄປ. ແຮງກະດຶງໄປເລີຍ. ເພາະວ່າຊິດຶງເອົາເນາະທຸກຄົນເນາະ. ໂອ້ ບໍ່ລາ ໝາກໄມ້ເຮັດຫຍັງອັນນີ້ຫະ? ຄືວ່າມີປູມີປາມີຖູບ. ເຮົາຊິໄປຖວາຍໃຫ້ພໍ່ເບີຍເພິ່ນ. ໂອ້ ໂດຍ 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 ໂດຍ. ຂໍບອກກະໃຫ້ຜູ້ໃຫຍ່ທີ່ວ່າເວົ້າເປັນແດ່ ຂໍບອກວ່າຢາກໃຫ້ຊ່ວຍເອົາເບີຍເພິ່ນ ໃຫ້ບໍ່ໃຫ້ໄປແບບວ່າເປັນຫ່ວງເປັນຫຍັງຫັ້ນນະ ເຮົາຊິມາຊ່ອຍ. ເວົ້າງ່າຍໆວ່າບໍ່ໃຫ້ເປັນຫ່ວງລູກເຕົ້າເນາະ. ເອີ ໃຫ້ລູກເຕົ້າບໍ່ໃຫ້ກັງວົນເນາະ. ແມ່ນ. ໂດຍ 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 ເອົາເພິ່ນໄປສຶກສາພະທຳນຳແດ່. ໂອ້ ໂດຍ ເປັນຈັ່ງໃດ ອະນາຄົດມື້ໜ້າມື້ໃນເນາະ. ແມ່ນ ແຕ່ຕອນນີ້ເຮົາຍັງຫາທີ່ດິນກ່ອນເນາະ. ໂດຍ ໂດຍ ໂດຍ. ເອົາ ຄ່ອຍໄປແດ່ເດີບ່າວພອນ. ຢ້ານແຕ່ເຈືອດເນາະ. ນັ້ນໆໆ ຢ້ານແຕ່ມັນເຈືອດເນາະທຸກຄົນ. ເຮົາຢ້ານແຕ່ມັນເຈືອດໃນທາງຂີ້ດິນຊາຍເນາະ. ຄວາມລຳບາກຂອງນ້ອງທຸກຄົນເນາະ ກໍຄືນ້ອງກໍຢາກໄປຢູ່ອັນ ໄປຫຼິ້ນນຳສາຍຝົນມື້ນີ້ທຸກຄົນ ແລ້ວກໍຢາກໄປຫາພໍ່ຕູ້ໂຈ້ຍ ວ່າຢາກໄປຊັກຜ້າແດ່ວ່າຢູ່ພຸ້ນ ແຕ່ເພື່ອຊິຮອດບ້ານພໍ່ຕູ້ໂຈ້ຍກະໄກພໍສົມຄວນທຸກຄົນເອີຍ. ນ້ອງອາເບີຍນີ້ແຕ່ ແຕ່ໄດ້ລົດຖີບກັບໂທລະສັບນີ້ ນ້ອງກະຈະມ່ວນຈະຊື່ນແດ່ໃນຈິດໃນໃຈທຸກຄົນ. ຕອນນັ້ນຕອນບໍ່ໄດ້ໂທລະສັບ ແລະ ລົດຈັກກະຍານນີ້ກະຄືເຫງົາທຸກຄົນເອີຍ ເຫງົາເນາະ ເພາະວ່ານ້ອງເພິ່ນບໍ່ມີຜູ້ເວົ້າຜູ້ຄຸຍນຳເນາະ. ອັນນີ້ຍັງວ່າບ່າວສັນຍາ ບ່າວຫຼ້າ ບ່າວພອນກັບບ້ານເພິ່ນກະຍັງໄດ້ເບິ່ງໂທລະສັບໄປນຳເນາະທຸກຄົນເນາະ ກະດີໄປອີກແບບໜຶ່ງ. ມັນຢາກເຈືອດເນາະທຸກຄົນ ໃນດິນຊາຍເນາະ ຄືທາງນ້ອງເພິ່ນກະຄ່ອຍຄຶງໄປປະຄອງໄປກະວ່າແມ່ນທຸກຄົນເນາະ. ເພາະວ່າຄັນຢາກໃຫ້ນ້ອງຖີບລົດຖີບນີ້ກະ ມັນເພື່ອຊິຮອດເນາະ ກະພໍແຮງເຕີບທຸກຄົນ. ໂອ້ ມີລົດຈັກມາທາງໜ້າເນາະ. ສະດວກສະບາຍໄປແບບໜຶ່ງອີກ ເອົາອັນລົດຈັກດຶງລົດຖີບນີ້ກະເນາະທຸກຄົນ. ຄືຫຼາຍທ່ານ ຫຼືວ່າຫຼາຍ FC ເມັ້ນມາບອກບ່າວສັນຍາ ບອກບ່າວຫຼ້າເນາະທຸກຄົນເນາະ ບອກວ່າອັນ ຢາກໃຫ້ອັນ ເຮັດກະຕູບເນາະ ຫຼືວ່າກະທ່ອມ. ເຮົາກະບໍ່ໄດ້ເຮັດເທື່ອເນາະທຸກຄົນ ເພາະວ່າທີ່ດິນຂອງນ້ອງຍັງບໍ່ໄດ້ເນາະ. ຄືທາງນ້ອງກະຢາກໃຫ້ໄປຫາເບິ່ງທີ່ດິນກ່ອນທຸກຄົນ ບ່ອນທີ່ມັນສະດວກສະບາຍກະວ່າແມ່ນເນາະ. ໃນໃຈກະຢາກໄດ້ຢູ່ໃກ້ຕົວເມືອງພຸ້ນແຫຼະທຸກຄົນ ແຕ່ວ່າອັນ ໃຫ້ FC ຄອມເມັນມາທີ່ຄລິບບ່າວສັນຍາລົງໄປຫັ້ນເນາະ ເພາະວ່າອັນ ມັນຫ່າງຈາກຈຸດສຸມກະ 2 ກິໂລທຸກຄົນເນາະ ເພາະວ່ານ້ອງຊິຢູ່ຕົວຄົນດຽວກະເປັນໄປບໍ່ໄດ້ເນາະທຸກຄົນ ເວົ້າງ່າຍໆ. ເພິ່ນໄດ້ຈັກກະຍານໃໝ່ ຫຼືວ່າອີ່ແມ່ຈາກ USA ຊື້ໃຫ້ເນາະ ເພິ່ນກະດີໃຈທຸກຄົນເນາະ ທັງນ້ອງອາເບີຍເພິ່ນເນາະ. ບັດນີ້ເພິ່ນກະຊິສະດວກສະບາຍໃນການສັນຈອນໄປມາເນາະທຸກຄົນ. ເພິ່ນໄດ້ລົດຖີບແລ້ວເພິ່ນຈັກຂີ່ລົດຖີບ ມັນກະຈະງ່າຍເນາະ ເວລາໄປຫຼິ້ນບ້ານຂອງລຸງໂຈ້ຍເນາະ ຫຼືວ່າໄປເຮືອນລຸງໂຈ້ຍເນາະ ມັນກະຈະງ່າຍໄປແນວໜຶ່ງເນາະ. ຄືທັງນ້ອງສາຍຝົນກະໄດ້ຈັກກະຍານ ທັງນ້ອງອາເບີຍກະໄດ້ຈັກກະຍານແຫຼະທຸກຄົນ. ຍັງເຫຼືອແຕ່ທີ່ດິນຂອງນ້ອງເນາະ ທີ່ຍັງບໍ່ທັນໄດ້ເທື່ອ. ຜູ້ໃດທີ່ຢາກເພີ່ມເຕີມທີ່ດິນເນາະທຸກຄົນ ຫຼືວ່າຢາກຊ່ວຍເຫຼືອນ້ອງນຳ 4 ຊາ 500 ກະຕິດຕໍ່ຫາບ່າວສັນຍາໄດ້ເນາະທຸກຄົນ ພໍໄດ້ລະດົມທຶນຊື້ຊ່ວຍເນາະ. ເຮົາກະຊິອອກໃນຄລິບຫັ້ນແຫຼະເນາະທຸກຄົນ ຊິພ້ອມເປັນສະພານບຸນໃຫ້ກະວ່າແມ່ນເນາະ. ຊິຍູ້ເອົາພໍວິດດິນຊາຍ ເພາະວ່າລາກດຶງ ເວົ້າງ່າຍໆເນາະ ເພາະວ່າມັນ ຢ້ານມັນເຈືອດໃນດິນຊາຍ ກະເລີຍວ່າແກ້ເອົາເນາະທຸກຄົນ. ທາງນ້ອງເພິ່ນຊິຖີບເອົາເນາະ ຕີນມັນໜ້ອຍ ມັນຢາກເຈືອດໃນດິນຊາຍທຸກຄົນ. ຖີບໄດ້ແລ້ວຫວາບາດນີ້ເບີຍ ຄືຈັ່ງວ່າດິນແຂງແຫຼະ. ຈະວິດໂຄ້ງ ອັນນີ້ກະຈະຮອດບ້ານເພິ່ນເນາະທຸກຄົນ ຫຼືວ່າຮອດອັນບ່ອນທີ່ເພິ່ນຢູ່ເນາະ. ຄືເຮົາຊິເອົາລົດຖີບໄປຝາກໄວ້ໃນເຮືອນ ຫຼືວ່າໃນຖຽງນາ ບ່ອນທີ່ຝາກເຄື່ອງນ້ອງຫັ້ນເນາະ. ເຮົາກະຈະພານ້ອງໄປເບິ່ງທີ່ດິນຢູ່ໃນບ້ານເນາະ. ເພິ່ນວ່າລາຄາເຂົາເຈົ້າສະເໜີມາໃນ 10 ລ້ານກີບທຸກຄົນ ພ້ອມເຮືອນພ້ອມເນາະ. ອຸ້ຍ ຫຼຸດອີກແລ້ວ. ໂອ້ ເຂົາຫັນບໍ່ແໜ້ນເນາະທຸກຄົນ ມັນຈະຫຼຸດເນາະ ພຸ້ນ ຢູ່ບ່າວພອນພຸ້ນ. ຕ້ອງເອົາກະແຈ 15 ຫັນ ຕ້ອງເອົາກະແຈ 15 ຫັນ ຈັ່ງມັນຊິແໜ້ນທຸກຄົນເນາະ. ເບິ່ງ ເຮົາຊິເບິ່ງກະແຈ 15 ໃນເບາະເຮົາເນາະ ເພາະວ່າເຮົາຕ້ອງເອົາກະແຈ 15 ໄປຫັນທຸກຄົນ ມັນຈັ່ງຈະເຂົ້າທຸກຄົນ. ເຮົາຕ້ອງຫາກະແຈ 15 ເນາະ ໄປຫັນໃຫ້ນ້ອງເພິ່ນເນາະ. ອູ້ ວ່າສັນຍາບໍ່ໄດ້ຖື ບໍ່ຈັກທຸກຄົນເນາະ. ຄັນບໍ່ໄດ້ຖືນີ້ຈະຫຍຸ່ງນະທຸກຄົນ. ໜ້າຈະບໍ່ໄດ້ຖືແລ້ວ ກະແຈ 15 14 ມັນຈະບໍ່ຖືກເດ້ທຸກຄົນເອີຍ. ໂອ້ ນີ້ເດ້ທຸກຄົນ ພໍແລ້ວເນາະ. ເຮົາຈະໄປຫັນໃຫ້ນ້ອງເພິ່ນ ເພາະວ່າມັນຊິສະດວກສະບາຍໃນການຖີບກໍວ່າແມ່ນ. ເພາະວ່າລົດຖີບ ຫຼືວ່າລົດຈັກກະຍານ ເຂົາເຈົ້າຊື້ໃໝ່ ເຂົາເຈົ້າບໍ່ໄດ້ເຊັກເດ້ທຸກຄົນ ບໍ່ໄດ້ເຊັກໃຫ້ເນາະ. ເພາະວ່າເຮົາເບິ່ງນີ້ມັນຈະແໜ້ນໝົດໃນຮ້ານ ແຕ່ວ່າພໍເຮົາຂີ່ໄປຊົ່ວຄາວແລ້ວ ມັນຈະມ້າຍໆໆອອກນັອດມັນເນາະ. ແຕ່ວ່າເຮົາຊິໄປຫັນໃຫ້ນ້ອງເພິ່ນ. ຈະແໜ້ນຢູ່ດອກບັດນີ້ ບ່າວພອນ ເພາະວ່າອັນ ມັນອັນນັ້ນເດ້. ມາພີ້ ເຮົາຊິຫັນ. ເອົາ ຈັບໃຫ້ແດ່ບ່າວພອນ. ເບິ່ງ ເບິ່ງ ນີ້ ມັນຕ້ອງໃສ່ກະແຈ 15 ຫັນເຂົ້າ ມັນບໍ່ໄດ້ແໜ້ນໃດເດີ. ອັນນັ້ນມັນຫັນອອກແລ້ວ. ບໍ່ ຫັນອອກບໍ່ນີ້? ອອກ 15 ບໍ່ຖືກທຸກຄົນ. ເອົາ 14 ລອງເບິ່ງ. ໂອ ເປະເລີຍ. ເອົາເບິ່ງ ເບິ່ງນີ້ ມັນເປັນຫຍັງເນາະ ເຂົາຈັ່ງຫັນບໍ່ແໜ້ນເນາະ. ເອົາ ມັນແໜ້ນໂລດເນາະ ບ່າວພອນ. ເອົາ ໄປ ບາດນີ້ ຈັບບໍ່ອອກ ຖີບລອງເບິ່ງ ໄປໄດ້ຫຼືບໍ່? ໄປເລີຍ. ອັນນີ້ ນີ້ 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 ເອີ ມັນບໍ່ເຂົ້າກັບດິນຊາຍຫວາ. ມັນຕີນມັນຢາກໜ້ອຍເນາະ ບ່າວພອນເນາະ. ແລ້ວມັນຈະເຈືອດ ມັນຕ້ານດິນເນາະ. ໂອ້ ທາງນັ້ນມັນຈະຂັດ ມັນຈະຂັດອັນຕີນໜ້ອຍໜຶ່ງເນາະທຸກຄົນ. ອັນມັນບຸ້ມເຂົ້າເດ້ ເຮົາຕ້ອງງັດອອກ ແປງໃໝ່ເນາະ ງັດອອກໜ້ອຍໜຶ່ງ. ເອົາ ໂອເຄ ຮອດເຮືອນພຸ້ນລະຈັ່ງໄດ້ງັດເນາະ ບ່າວຫຼ້າເນາະ. ເອົາ ທຸກຄົນ ເຮົາໄປຕິດຕາມຢູ່ເຮືອນນ້ອງອາເບີຍເນາະ ຫຼືວ່າຢູ່ຖຽງນາເຂົາເຈົ້າເນາະ ຂອງຊາວບ້ານເນາະທຸກຄົນເນາະ. ເຮົາຈະໄດ້ແປງໃຫ້ເພິ່ນມາຫັນອີກເທື່ອໜຶ່ງທຸກຄົນ. ຊິກັບແລ້ວບໍ່ ບ່າວພອນ ບາດນີ້? ແມ່ນໆ ຊິກັບພີ່ນ້ອງ. ໂອ້ ໂດຍ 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 ມີທຸລະທາງບ້ານທາງເຮືອນ. ໂອ້ ມີວຽກດ່ວນຢູ່ກັບບ້ານ. ອໍ ບ່າວພອນຊິໄດ້ກັບແລ້ວທຸກຄົນເນາະ. ກໍຄືທາງເຮົານີ້ກໍປະມານວ່າ 3-4 ໂມງພຸ້ນແຫຼະຈັ່ງຊິໄດ້ກັບ. 4 ໂມງບໍ່? ໂດຍ ໂອເຄ ດຽວເຮົາເມືອກ່ອນ. ແມ່ນ ເພາະວ່າເຮົາກັບບ່າວຫຼ້ານີ້ຍັງຊິເຂົ້າໄປຖາມດິນຢູ່ໃນບ້ານອີກ. ແລ້ວກໍຊິເດ້ ເອົາດອກໄມ້ນີ້ກ່ອນ ໄປຈ້ຳກ່ອນ. ຈ້ຳ ນີ້ໆ ເຈົ້າເວົ້າເປັນບໍ່? ເວົ້າຂອບ ຂອບພໍ່ອາເບີຍນີ້ ເຈົ້າຂອບເປັນບໍ່? ອັນ ເອົາໝາກໄມ້ໝາກອັນນັ້ນນະ ເອົາອາຫານມາໃຫ້ລາວ ແລ້ວຂອບບອກລາວວ່າ ໃຫ້ມາຊ່ອຍເຫຼືອ ບໍ່ໃຫ້ຖືກໃຫ້ທວງ ໃຫ້ຄົນ ອັນ ເຂົາເຫັນ ເຂົາຮັກເຂົາແພງລາວເດີ. ຂອບລາໄດ້ເວີຍນະ. ເຈົ້າເຮັດເດີ ແລ້ວກໍເວົ້າເປັນພາສາລາວເທິງຫັ້ນແຫຼະ. ຂອບຢູ່ຕົ້ນໄມ້ໃຫຍ່. ດີໆ ໃສຕົ້ນໄມ້ໃຫຍ່ມີບໍ່ໃນນີ້? ມີ ພວກຄົນໄມ້ຈິກຕາຍນະ. ບາງຄົນຕາຍໄປເດ້ ບໍ່ລະຕາຍ. ມັນໄປເອົາອີ່ຫຼີໄດ໋ ຄັນບໍ່ມີ ມັນຍັງບໍ່ໄດ້ໄປເອົານີ້ ໝູບໍ່ກິນໄດ໋ ເຈົ້າໄວ້ໃນນີ້ໄດ໋. ຮະ? ໝາເຫັນກໍບໍ່ກິນໄດ້. ໂອ້ ໂດຍ ບ່າວພອນ ເດີນທາງປອດໄພເດີ. ໂອ້ ລາວຊິໄດ້ກັບແລ້ວທຸກຄົນບັດນີ້. ອະໄລກໍ ພໍ່ມັນຕາຍນະ. ອໍ ມັນລົງອີ່ຫຼີໄດ໋. ເຫັນນະ ຂອງກິນນີ້ປະໄວ້ ໝູໝາຍັງບໍ່ກິນເລີຍ. ບໍ່. ອໍ ໂດຍ. ເຂົາກໍຈຸດທູບບອກດອກໜຶ່ງເນາະ ຊັ້ນເດີ. ເອີ ທຽນນັ້ນເດ້ ບໍ່ແມ່ນທູບ ທຽນນະ. ບໍ່ ເອົາທູບກໍໄດ້ເດ້ ທູບດອກ. ມີບໍ່ທຽນນັ້ນນີ້? ເຈົ້າໄປຊື້ເອົາຢູ່ທີ່ສູງ. ມັນມີທູບແລ້ວກໍທຽນ ບ່າວລາວບໍ່ໄດ້ເອົາທຽນ. ເອີ ເອົາແຕ່ທູບ. ເອີ ເອົາ ມັນກໍບໍ່ໄດ້ແຫຼະ ຊັ້ນໄດ້ ຊິໄດ້ແຕ່ງຂັນຫ້າຊັ້ນ. ແຕ່ງຂັນຫ້າກໍມັນລົງເອົາໄດ້. ເອີ ມີແຕ່ເຮົາຈະເຂົ້າໄປຊື້ໃນບ້ານນີ້ເນາະ. ຈັກແລ້ວບໍ່ມີ. ບໍ່ມີບໍ່? ຊຸມນີ້. ບໍ່ ໂອ້ ອັນນີ້ອາດຈະມີ ໄກອີ່ຫຼີທຸກຄົນເອີຍ. ໃນບ້ານນີ້ມີບໍ່ ບໍ່ລະ? ມີ ມີໂຕເຂົ້າໄປຊື້ເດີ. ພາເບີຍໄປຊື້. ແມ່ນ ແມ່ນເຮົາເອົາໄວ້ຢູ່ຕົ້ນໄມ້ໃຫຍ່ນີ້ ບອກແລ້ວ ອີ່ອ້າຍເອີຍ ລົງແຊງເອົາໂລດນີ້ ເຄື່ອງກິນພໍເບີຍແລ້ວ ພາກນັ້ນ ຊື້ດິນຢູ່ໃສກໍບໍ່ໃຫ້ຜູ້ນັ້ນທວງ ແລ້ວໃຫ້ຢູ່ດີມີແຮງ ລົງເອົາ. ເປັນນັ້ນນະ ມັນ ຕ້ອງປະສານຄວາມລາວເທິງເນາະ. ເອີ ເວົ້າພາສາຂ້ອຍ. ອັນນີ້ມັນຕ້ອງມີອັນທຽນ ແລ້ວກໍຂັນຫ້າ. ຂັນຫ້າໂຕໜຶ່ງ. ອໍ ແລ້ວກໍໝາກໄມ້ໝາກຕອກເນາະ ເຂົາບອກເພິ່ນ. ເອີ ຄືເຂົາຜູກຄໍຕາຍນັ້ນແຫຼະ. ເຂົາຜູກຄໍຕາຍ ເຈົ້າກໍຮູ້ບໍ່ວ່າເຂົາເຮັດແນວໃດ? ເອົາ ບ້ານຂ້ອຍຜູກຄໍຕາຍແລ້ວມັນຈະຜູກເນາະ. ມາຮອດນາທີໜຶ່ງ ເອົາໄວ້ເຊືອກໃນນີ້ກໍມັນຕາຍເລີຍ. ອໍ ເຮັດ ແຕ່ຂັນຫ້າເງິນ 5000 ນຸ່ງທຽນຄູ່ໜຶ່ງ ວ່າລົງແຊງເອົາກູແດ່ ກູລຳບາກ ກູຢາກຕາຍ ແຊງຮັບເອົາໄວໆ ກໍຖ້າເກາະເຊືອກຢູ່ນີ້ກໍມັນແປັບດຽວ ບໍ່ຮອດນາທີ. ວ່າຊັ້ນບໍ່ ເຂົາຜູກຄໍຕາຍຫະ? ຮະ? ວ່າເຂົາຜູກຄໍຕາຍແຕ່ລະເທື່ອເຂົາເຮັດໄວ້ຊັ້ນບໍ່? ຂ້ອຍກໍດຽວວ່າເຂົາຜູກຕົ້ນໄມ້ແລ້ວເຂົາຢ່ອນລົງເລີຍ ບໍ່ແມ່ນບໍ່? ບໍ່ໄດ໋ ຕີນນີ້ຢຽບດິນໄວ້ນີ້ໄດ໋ ແລ້ວກໍເອົາໄວ້ເຊືອກໃນນີ້. ບໍ່ໄດ້ຮັດໄດ໋ ເກາະໄວ້ໃນນີ້ ກໍຕາຍ. ຕາຍແປັບດຽວ. ໃນບ້ານນີ້? ເອີ ຜູ້ຍິງ ຫຼື ສອງສາມຄົນແຫຼະ. ສອງສາມຄົນແຫຼະ. ເອົາ ເຂົາຄືຜູ້ບ່າວນີ້? ກີຜູ້ຊາຍນັ້ນແຫຼະຜູ້ບ່າວນະ ຜູ້ສາວປະເນາະ ແບບເອົາຜົວໃໝ່. ເອີ ແບບເມຍປະ. ເອີ ເມຍປະ ແຟນປະ ບໍ່ແມ່ນເມຍ. ໂອ້ ໂດຍ ອັນຄືຄົບກັນ. ເອີ ຄົບກັນແລ້ວຜູ້ສາວເອົາຜົວປະ. ເອີ ແລ້ວຜູກຄໍຕາຍ. ເອີ ຜູກຄໍຕາຍ. ຈັກຄົນ? ທະວີບ້ານໃຫຍ່ນະ. ຈັກຄົນແລ້ວໃນບ້ານນີ້? ທະວີກໍຜູກຄໍຕາຍ ພາລະມີກໍຜູກຄໍຕາຍ. ອັນນັ້ນຜູກຄໍຕາຍເລື່ອງຫຍັງອີກນະ? ອັນນີ້ ເມຍປະ. ບໍ່ ເມຍປະໄວ້ເງິນຢູ່ເຮືອນຫຼັງ. ອໍ ກໍຜູກຄໍຕາຍເນາະທຸກຄົນ. ອັນຄືເວົ້າງ່າຍໆວ່າຜູກຄໍຕາຍນີ້ ເຮົາແຕ່ງຂັນນີ້ຄືຕາຍແລ້ວເນາະ. ຕາຍແລ້ວ. ອໍ ເວົ້າເປັນຕາຢ້ານແທ້. ຕີນທັງດິນກໍຕາຍ. ຕີນຢຽບດິນເຊີຍເນາະ ເອົາເກາະເອົາໄວ້ເຊືອກຢູ່ນີ້ ບໍ່ໄດ້ຮັດຊ້ຳ ກໍແປັບດຽວ ບໍ່ຮອດນາທີຊ້ຳ. ຂ້ອຍກໍດຽວວ່າເຂົາໂອນລົງມາແຕ່ຕົ້ນໄມ້ພຸ້ນ ບໍ່ແມ່ນບໍ່? ບໍ່ ແບບນັ້ນບໍ່ໄດ້ ມັນບໍ່ຕາຍເລີຍ. ບໍ່ຕາຍບໍ່ແບບນັ້ນ? ເອົາ ຄືວ່າບໍ່ຕາຍ? ເອົາ ບໍ່ຕາຍແລ້ວ ມັນບໍ່ໄດ້ລົງເອົາເນາະ. ພໍດີເຈົ້າເຈັບຄໍ. ໂອ້ ພໍດີເຈັບ ລຳບາກ. ພໍດີລຳບາກເນາະ. ມັນບໍ່ຕາຍ 2-3 ຊົ່ວໂມງຍັງບໍ່ຕາຍ. ຄັນວ່າຊັ້ນໃດ. ອັນນີ້ຄາວດຽວໜຶ່ງ. ອັນນີ້ເຂົາໄຫວ້ສາທຸວ່າລົງເອົາຂ້ອຍ ຂ້ອຍລຳບາກເນາະ ດຽວນີ້ຂ້ອຍຢູ່ບໍ່ໄດ້ແລ້ວ ວ່າລົງເອົາໄວໆ. ກາວເຊືອກເກາະແລ້ວກໍຈົບ. ເກາະແລ້ວກໍສຳເລັດເລີຍ. ໂດຍ ບ້ານຂ້ອຍສີ່ຫ້າຄົນແລ້ວ ບ້ານປ້າລຸງກໍຄືຜູກຄໍຕາຍ. ຍ້ອນຜູ້ສາວຖິ້ມນີ້. ນີ້ຢູ່ຈຸດຊຸມນີ້ກໍຜູກຄໍຕາຍ. ອໍ ເຂົາວ່າຄືມາຫຼາຍແທ້ ຜູ້ສາວນີ້ຈຸດຊຸມນີ້ ແປັບດຽວ. ອໍ ເລື່ອງຫຍັງຈັ່ງວ່າຜູກ ຜູກຄໍຕາຍ ຜູ້ສາວຜູກຄໍຕາຍ. ມັກຄິດຮອດຜູ້ບ່າວບໍ່ ຫຼືແນວໃດ? ບໍ່ ເພາະມັນອັນນັ້ນເດ້ ມາຄຸມເອົາ. ພໍ່ຄຸມເອງ. ຄົນດຽວ. ອໍ ຄິດຮອດຄິດເຖິງແລ້ວມາຄຸມເອົາເນາະ. ເອີ ພວກຄົນທີ່ເພິ່ນເຊື່ອຖືຜີແບບນີ້ແຫຼະເນາະ. ເອີ ຖ້າເຮັດຜິດແນວໜຶ່ງເພິ່ນຢາກໄປແລ້ວເນາະ. ຕາຍເລີຍ ຫຼາຍຄົນໃນບ້ານເພິ່ນຜູກຄໍຕາຍ. ແມ່ນເນາະ. ເອົາ ທຸກຄົນ ບັດນີ້ເຮົາກະຊິໄດ້ພຸ້ນແຫຼະ ເຂົ້າໃນບ້ານພຸ້ນແຫຼະເນາະ ບ່າວຫຼ້າເນາະ. ໂດຍ. ເພາະວ່າຊິເຂົ້າໄປຫາເບິ່ງດິນ ຕ້ອງຫາເບິ່ງຫຼາຍຮອບເນາະ. ແມ່ນ ເພາະວ່າ ທີແລກເຮົາວ່າຊິປຸກກະທ່ອມໃນນີ້ທຸກຄົນ ແຕ່ທັງ FC ຫຼາຍໆຄົນກະບໍ່ມັກເນາະ ບ່າວຫຼ້າເນາະ. ແມ່ນ ມັນໄກຈາກໝູ່ບ້ານເນາະ. ໂດຍ ໂດຍ ໂດຍ. ກໍຄືເຂົາເຈົ້າຢາກໃຫ້ໄປຢູ່ນຳບ້ານນຳເມືອງຫັ້ນນະອ້າຍ. ໂດຍ. ກໍເລີຍໄປຫາຖາມແຫຼະ ທາງຈຸດສຸມຫັ້ນ. ເພິ່ນຢາກໃຫ້ໄປຢູ່ທາງອັນທີ່ ອັນສະດວກສະບາຍແດ່. ແມ່ນ ທີ່ບ່ອນໜຶ່ງຫັ້ນ ບ່າວພອນຖາມຫັ້ນ 100,000 ບາດ. ແລ້ວອີກທີ່ບ່ອນໜຶ່ງຫັ້ນ 60,000. 60,000 ບ່ອນໜຶ່ງຫັ້ນ. ແລະ ອັນນີ້ຫັ້ນ ເຮົາຊິເຂົ້າໄປຖາມ ບໍ່ຮູ້ວ່າເທົ່າໃດ. 10 ລ້ານ. 10 ລ້ານ. ອໍ ກະໄດ້ທັງເຮືອນພ້ອມ. ເຮືອນລະເຂົາເອົາແລ້ວໄປ. ອໍ. ບໍ່ຍາກດອກ ໄດ້ແຕ່ທີ່ ເຮືອນໃຫຍ່ປານໃດ? ເຮືອນນ້ອຍໆນະ ເຮືອນເຂົາປູກນະ ສ່ຳເລົ້າເຂົ້າ. ອໍ ສ່ຳເລົ້າເຂົ້າຫະ. ສ່ຳເລົ້າເຂົ້າທຸກຄົນ ແຕ່ທີ່ກວ້າງຢູ່ດອກຫວາ? ກວ້າງ ສ່ຳປູກເຮືອນໄດ້. ສ່ຳນີ້ ສ່ຳນີ້ ສ່ຳແບ. ເອີ ສ່ຳແບນີ້ ເຂົາເຈົ້າຢາກຂາຍ 10 ລ້ານ. 10 ລ້ານ. ແຕ່ວ່າຈັກຊິຂາຍຈັກບໍ່ ຕ້ອງໄດ້ໄປສືບຖາມໃໝ່ເນາະ. ໂດຍ. ແມ່ນ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ເນາະ ເພາະວ່າເຮົາຊິເຂົ້າໃນບ້ານແລ້ວ ຈັ່ງໃດກໍຝາກໄປຕິດຕາມເຂົ້າໃນບ້ານເນາະ ບ່າວຫຼ້າເນາະ. ໂດຍ. ໄດ້ເຂົ້າໄປເບິ່ງດິນເບິ່ງດອນອີກເນາະ. ໂດຍ. ເອົາ ໂດຍ ສະບາຍດີບ່າວຫຼ້າ. ສະບາຍດີ. ແມ່ນ ສະບາຍດີ.